ໂອເຄ ສະບາຍດີເພື່ອນໆເນາະ, ມື້ນີ້ຂ້ອຍຈະມາສອນເພື່ອນໆວິທີການຂາຍສິນຄ້າຢູ່ໃນ MKP ເນາະ ຫຼືວ່າ Marketplace ເນາະ, ເຊິ່ງວ່າການຂາຍເຄື່ອງຢູ່ໃນ MKP ຫຼືວ່າ Marketplace ໃນ Facebook ເນາະ ມັນຈະນິຍົມຢູ່ໃນຕ່າງປະເທດ ຫຼືວ່າຢູ່ໃນປະເທດໄທຊີ້ນະ ມັນຈະນິຍົມເນາະ, ເຊິ່ງວ່າ Facebook ມັນຈະ ເຂົາເອີ້ນວ່າຢາກຈະເຮັດສູນລວມການຂາຍ ຊື້ຂາຍຢູ່ໃນ Facebook ເນາະ, ເຊິ່ງ Facebook ເອີ້ນວ່າ Marketplace ເນາະ. ເຊິ່ງການເຮົາຈະມີໂຕ Marketplace ໄດ້ເນາະ ເຮົາຕ້ອງມີພຶດຕິກຳການຂາຍສິນຄ້າເນາະ ຢູ່ໃນ Facebook ສ່ວນຕົວຂອງເຮົາເນາະ, ກໍຄືຂາຍຢູ່ໃນກຸ່ມບໍ່ຈັ່ງຊີ້ເນາະ. ເຂົາບອກວ່າຕ້ອງ ຢ່າງໜ້ອຍຕ້ອງມີກຸ່ມການຂາຍສິນຄ້າປະມານ 50 ກຸ່ມຂຶ້ນໄປເນາະ ມັນຈັ່ງຈະຊິອອກເນາະ. ແລ້ວມື້ນີ້ຂ້ອຍຈະມາສອນວິທີເພື່ອນໆເຮັດຈັ່ງໃດໃຫ້ມັນອອກກຸ່ມໂຕ Marketplace ໃນ Facebook ຂອງເຮົາເນາະ, ໂດຍການທີ່ເຮົາຈະໄປຂາຍສິນຄ້າຢູ່ໃນກຸ່ມເນາະ ແລ້ວມັນຈະໃຫ້ອອກໂຕ Marketplace ຂອງເຮົາ. ຫຼັງຈາກນັ້ນເຮົາກໍສາມາດຂາຍສິນຄ້າຢູ່ໃນ Marketplace ເນາະ ຫຼືວ່າ MKP ເນາະ. ເຊິ່ງວ່າໂຕ MKP ເນາະ ມັນຈະເປັນຂອງ ເຂົາເອີ້ນວ່າເປັນທີ່ນິຍົມການຂາຍໃນປັດຈຸບັນເນາະ, ເຊິ່ງມັນຈະເປັນສູນລວມໃນການຂາຍສິນຄ້າ ຄ້າຍໆຄືເປັນ Lazada ຫຼືວ່າ Shopee ຢູ່ໃນໄທຈັ່ງຊີ້ນະ. ມັນຈະລວມສິນຄ້າແບບນັ້ນເລີຍເນາະ ໃນ Facebook ເນາະ. ໂອເຄເນາະເພື່ອນໆ ເຮົາຈະໄປເລີ່ມການຂາຍຢູ່ໃນກຸ່ມເນາະ ແລ້ວມັນຈະອອກບໍ່ເນາະ, ມັນຈະອອກ MKP ຫຼືວ່າ Marketplace ແນວໃດເນາະ ເຮົາໄປເບິ່ງນຳກັນເລີຍເນາະ. ໂດຍປົກກະຕິທົ່ວໄປເນາະ Facebook Profile ຂອງເຮົາເນາະ ຖ້າວ່າເຮົາບໍ່ມີການຂາຍ ຫຼືວ່າບໍ່ມີພຶດຕິກຳການຂາຍຕ່າງໆເນາະ ມັນຈະບໍ່ອອກໂຕເມນູຄຳວ່າ Marketplace ເນາະ. ສະນັ້ນສິ່ງທີ່ເຮົາຕ້ອງເຮັດນັ້ນກໍຄືການໄປຂາຍສິນຄ້າຢູ່ໃນກຸ່ມເນາະ. ການເລືອກຂາຍສິນຄ້າຢູ່ໃນກຸ່ມ ບໍ່ແມ່ນແຊໄປໃນກຸ່ມເນາະ, ເຮົາຕ້ອງສ້າງໂພສຂອງເຮົາຂຶ້ນມາໃນກຸ່ມໂດຍສະເພາະເນາະ ແລ້ວມັນຈະອອກເມນູໂຕ Marketplace ເນາະ. ດຽວຄຳວ່າ Marketplace ເປັນແນວໃດເນາະ ເຮົາຈະມາບອກຕາມຫຼັງກັນໄດ້ເນາະ. ເຊິ່ງມື້ນີ້ເຮົາຈະໄປຂາຍຢູ່ໃນກຸ່ມ ເລືອກຂາຍສິນຄ້າເນາະ. ຍົກຕົວຢ່າງວ່າເອົາກຸ່ມນີ້ເນາະ, ຍົກຕົວຢ່າງເນາະ ແລ້ວເພື່ອນໆເຂົ້າໄປ ຄຳວ່າ ຄຸນຂາຍອະໄລ ແລ້ວກໍໄປເລືອກຮູບພາບຂອງເຮົາຂຶ້ນມາເນາະ. ໂອເຄ ໄມໂຕນີ້ເນາະ ຍົກຕົວຢ່າງເນາະເພື່ອນໆເນາະ ໄມໂຕນີ້ເນາະ. ແລ້ວກໍເຮົາກໍເລືອກໝວດໝູ່ເນາະ, ເລືອກໝວດໝູ່ເຄື່ອງໃຊ້ໄຟຟ້າຊີ້ເນາະ, ເຟີນີເຈີ ທີ່ຢູ່ອາໄສ ໂທລະສັບມືຖື ແລະ ອຸປະກອນເສີມ ໂຕນີ້ເນາະ. ເລືອກໂຕນີ້ເລີຍ ອຸປະກອນເສີມ. ແລ້ວກະໃສ່ຊື່ເນາະ ໄມເນາະ ໄມໂບຢາເນາະ ໄມໂບຢາ. ລາຄາ 500 ວຽງຈັນເນາະ. ຕຳແໜ່ງ ວຽງຈັນ. ວຽງທຽນ. ໄມສຳລັບອັດວິດີໂອ ຍາວ 6 ແມັດ ຊີ້ເນາະ. ແລ້ວກະຖັດໄປເນາະ ແລ້ວກະເລືອກກຸ່ມເນາະ ເຮົາກໍສາມາດຂາຍໄດ້. ອີຕະຫຼາດ. ຕະຫຼາດລາວ. ກົດເຜີຍແຜ່ບາດນີ້. ມັນກໍຈະອອກເນາະ ຂໍສະແດງຄວາມຍິນດີເນາະ ສິນຄ້າໃໝ່ຂອງທ່ານເນາະ ມັນຈະອອກຢູ່ນີ້ ແຈ້ງເຕືອນ. ທີນີ້ເຮົາກໍມາໃສ່ເລື່ອງຂອງ Marketplace. ໄປເອົາສິນຄ້າຂອງເຮົາມາເລີຍ. ຊື່ ໄມສ໌ໂບຢາ ລາຄາ 16 ຫຼຽນ. ເອົາ ເລືອກໝວດໝູ່ ອຸປະກອນເສີມ ສະພາບໃໝ່. ໂຕນີ້ບໍ່ລະບຸກໍໄດ້ເນາະ, ໂຕນີ້ເນາະ ບໍ່ລະບຸກໍໄດ້. ໃໝ່ ອັດວິດີໂອ ໄລຟ໌ສົດ ຢູທູບ ເຟສບຸກ. ຕົວຖັດໄປເນາະ ຈະເປັນການແທັກເນາະ ໃສ່ຄີເວີດຕ່າງໆເນາະ ແລ້ວກະຈະໃສ່ລົງສິນຄ້າ ມີສິນຄ້າຊິ້ນດຽວບໍ່ ຫຼືວ່າມີສິນ ພ້ອມສົ່ງຊີ້ນະ. ນອກຈາກ Marketplace ເນາະ ເຮົາກໍຍັງສາມາດເລືອກກຸ່ມຕ່າງໆໄດ້ອີກເນາະ. Marketplace ແລ້ວກໍກຸ່ມອີກເນາະ. ຫຼັງຈາກເລືອກກຸ່ມແລ້ວ ເຮົາກໍກົດເຜີຍແຜ່ເນາະເພື່ອນໆເນາະ. ໂອເຄ ຫຼັງຈາກເຜີຍແຜ່ແລ້ວເນາະເພື່ອນໆ ເຮົາກໍໄປເຊັກເບິ່ງປຸ່ມ Marketplace ເນາະ ຍັງບໍ່ອອກເນາະ. ສະນັ້ນເຮົາກໍຕ້ອງໂພສໄປເລື້ອຍໆເນາະເພື່ອນໆເນາະ. ມັນກໍຂຶ້ນກັບສິນຄ້າ ຫຼືວ່າການອັບເດດຂໍ້ມູນຂອງເຮົາຍັງບໍ່ສົມບູນເນາະ. ເຮົາກໍຕ້ອງໂພສໄປເລື້ອຍໆ ຈົນກວ່າເຮົາຈະໄດ້ Marketplace ແລ້ວກໍຢືນຢັນ ແລ້ວກໍຊື້ຂາຍໃນ Marketplace.